ກໍໄດ້ມາຢູ່ທ່າມກາງສາວງາມທັງ 40 ຄົນ ຈາກກອງປະກວດນາງສາວລາວປະຈຳປີ 2019 ຊຶ່ງວ່າມື້ນີ້ເນາະ ນ້ອງໆກໍຈະໄດ້ພາກັນເດີນທາງໄປເຮັດກິດຈະກຳຢູ່ທີ່ແຂວງບໍ່ແກ້ວ. ເຊິ່ງໃນມື້ນີ້ເຮົາເດີນທາງກັບສາຍການບິນລາວນັ້ນເອງ. ສ່ວນຕອນນີ້ນ້ອງໆກໍຢູ່ໃນຂັ້ນຕອນຂອງການກຳລັງເຊັກອິນຢູ່. ດຽວຕໍ່ໄປນະ ໂອເລຈະມາສຳພາດນ້ອງໆແຕ່ລະຄົນນະວ່າ ມື້ນີ້ມີຄວາມຮູ້ສຶກຈັ່ງໃດແດ່ ທີ່ຈະໄດ້ເດີນທາງກັບການບິນລາວ. ສະບາຍດີ. ກ່ອນອື່ນແນະນຳຕົວກ່ອນ ຊື່ວ່າຈັ່ງໃດ? ໂດຍ ສະບາຍດີ ນ້ອງເອງມີຊື່ວ່າ ວິນາດາ ພິດສາລາດ ເປັນຕົວແທນມາຈາກແຂວງຫຼວງພະບາງ. ເນ່ ສາວຫຼວງພະບາງ. ສຳລັບມື້ນີ້ຖາມກ່ອນວ່າ ຮູ້ສຶກຈັ່ງໃດແດ່ທີ່ຈະໄດ້ເດີນທາງກັບການບິນລາວ? ຮູ້ສຶກດີໃຈຫຼາຍເນາະ ແລ້ວກໍຂໍຂອບໃຈສຳລັບສາຍການບິນລາວທີ່ໄດ້ໃຫ້ກຽດອຸປະຖຳພວກນ້ອງໃນການເດີນທາງຄັ້ງນີ້. ຮູ້ມາກ່ອນບໍ່ວ່າເຮົາຊິໄປເຮັດກິດຈະກຳຫຍັງແດ່ໃນທີ່ເຮົາຈະໄປນີ້? ຍັງບໍ່ຮູ້ເທື່ອວ່າຈະໄປເຮັດກິດຈະກຳຫຍັງເນາະ. ໂດຍ ໂອເຄ ແລ້ວຮູ້ສຶກຕື່ນເຕັ້ນບໍ່? ແລ້ວພ້ອມບໍ່? ພ້ອມທີ່ຈະລຸຍກິດຈະກຳຂອງພວກເຮົາບໍ່? ພ້ອມ. ພ້ອມ. ພ້ອມຈັກເປີເຊັນ? 100. 100 ເປີເຊັນເລີຍບໍ່? ແລະ ສຳລັບໃນຕອນນີ້ເນາະ ພວກເຮົາກຳລັງຈະພາກັນຂຶ້ນຍົນແລ້ວ. ທຸກຄົນພ້ອມບໍ່? ໂອເຄ ແລ້ວໄປເຈີກັນຢູ່ເທິງຍົນເລີຍ. ແລະ ສຳລັບໃນຕອນນີ້ເນາະ ພວກເຮົາກໍມາຮອດທີ່ໝາຍແລ້ວ. ດຽວເຮົາຈະມາສຳພາດນ້ອງໆເນາະວ່າ ມີຄວາມຮູ້ສຶກຈັ່ງໃດແດ່ ຫຼັງຈາກທີ່ວ່າໄດ້ຂີ່ການບິນລາວ. ເລີ່ມຕົ້ນຈາກ ສະບາຍດີຜູ້ສາວ. ລຸກຂຶ້ນໄດ້ບໍ່ ຫຼືວ່ານັ່ງ? ໂອເຄ ລຸກຂຶ້ນ. ດຽວເຮົາຂໍສຳພາດໜ້ອຍໜຶ່ງ. ຮູ້ສຶກຈັ່ງໃດແດ່ ຫຼັງຈາກທີ່ການຂີ່ການບິນລາວ ຮູ້ສຶກຈັ່ງໃດ? ໂດຍ ກະນີ້ກໍບໍ່ເຄີຍຂີ່ເນາະ ແຕ່ວ່າພໍໄດ້ຂີ່ແລ້ວກໍຮູ້ສຶກວ່າອົບອຸ່ນ ແລ້ວກໍປອດໄພແຫຼະ ປອດໄພຫຼາຍຈົນເຖິງທີ່ໝາຍແລ້ວ. ຮູ້ສຶກຢ້ານບໍ່ ແລ້ວກໍຕື່ນເຕັ້ນບໍ່? ໂດຍ ທີແລກກໍຮູ້ສຶກຢ້ານ ແລ້ວກໍຕື່ນເຕັ້ນ ແຕ່ວ່າພໍໄດ້ຂີ່ແທ້ ເພິ່ນກໍມີບໍລິການດີ ພະນັກງານກໍເວົ້າຈາສຸພາບ ແລ້ວກໍຮູ້ສຶກອົບອຸ່ນປອດໄພ. ໂອເຄ ຂອບໃຈຫຼາຍໆ. Good morning. ໂອເຄ ສຳລັບຕອນນີ້ເນາະ ເຮົາກໍມາຢູ່ທີ່ເຂດເສດຖະກິດພິເສດສາມຫຼ່ຽມຄຳ. ດຽວເຮົາຈະມາສຳພາດນ້ອງໆເນາະວ່າໃນຕອນເຊົ້ານີ້ ເປັນຈັ່ງໃດແດ່ກັບກິດຈະກຳຂອງພວກເຮົາໃນຕອນເຊົ້າໃນການແລ່ນອອກກຳລັງກາຍ. ເລີ່ມຕົ້ນຈາກສາວງາມຄົນແລກກັນເລີຍ. ສະບາຍດີ. ດຽວເຮົາຈະມາຖາມນ້ອງວ່າມື້ນີ້ນີ້ ຕອນເຊົ້ານີ້ຮູ້ສຶກຈັ່ງໃດແດ່ກັບບັນຍາກາດຂອງເຂດເສດຖະກິດພິເສດສາມຫຼ່ຽມຄຳ? ໂດຍ ຮູ້ສຶກວ່າອາກາດສົດຊື່ນ ມີຊີວິດຊີວາຂຶ້ນ ຕື່ນເຕັ້ນຫຼາຍ ແລ້ວກະອອກກຳລັງກາຍໄດ້ສະດວກສະບາຍ. ແລ້ວບັນຍາກາດນີ້ເປັນຈັ່ງໃດ ເຢັນບໍ່ ຫຼືຮ້ອນ ຫຼືແນວໃດ? ບັນຍາກາດກະພໍດີ ອົບອຸ່ນດີ ໜ້າຮັກ ບໍ່ຮ້ອນ ແລະກະບໍ່ໜາວຫຼາຍ ໜ້າຢູ່ທີ່ສຸດ. ຄືຄ້າຍໆວ່າບັນຍາກາດມັນເປັນທຳມະຊາດ. ແມ່ນແລ້ວ. ແມ່ນບໍ່? ໂອເຄ ຂອບໃຈຫຼາຍໆ. ເອົາເຂົ້າມາທາງໃນ ເຂົ້າມາທາງໃນ. ສະບາຍດີຄົນງາມ. ໂອ້ຍ ສະບາຍດີ. ຕອນເຊົ້ານີ້ຮູ້ສຶກຈັ່ງໃດແດ່? ໂອ້ຍ ຮູ້ສຶກສົດຊື່ນແຈ່ມໃສ ອາກາດບັນຍາກາດດີຫຼາຍ. ແມ່ນບໍ່? ໂດຍ. ແລ້ວເປັນຈັ່ງໃດໃນກິດຈະກຳທຳອິດຂອງພວກເຮົາໃນມື້ນີ້ ຕື່ນເຕັ້ນບໍ່? ຕື່ນເຕັ້ນທີ່ສຸດເລີຍ. ແລ້ວ ທີ່ສຳຄັນຄືເຮົາໄດ້ເຫື່ອອອກພ້ອມ. ໂດຍ ໄດ້ສຸຂະພາບແຂງແຮງ ແລ້ວກະມ່ວນໄປນຳ. ໂອເຄ.